ອັນນີ້ຄືໃຜໆກໍຊິໄດ້ອຸ້ມລູກນ້ອຍເດີທຸກຄົນເດ້ ຜູ້ໃດເອົານ້ອງໆສອງຄົນນີ້ກຳໄລ ເປັນຝໍເລີຍເດ້. ຫຼາຍໆຄົນກໍຢາກເບິ່ງແບບເຈົ້າແຕ່ງຕົວຊຸດແບບນີ້ເດ້ ເຂົາວ່າມັກຫຼາຍເລີຍ. ຢາກຢູ່ ແບບວ່າເວລາຢູ່ກາງເວັນກໍມ່ວນ ແບບຂ້ອຍນະບໍ່ມັກອົບຜິວນະ. ເອີ ມັກບໍ່ຢູ່ເຢັນໆເນາະ. ໂດຍ ແຕ່ວ່າມີແຕ່ຊຸດດຽວ. ເອີ ຄັນເອົາຜົວກໍນຸ່ງຊຸດແບບນີ້ແຫຼະ. ບໍ່ ເປັນຜົວມາ ມາເລີຍອ້າຍ ມາເລີຍອ້າຍ. ອ້າວ ທຸກຄົນເອີຍ ມື້ນີ້ກໍຊິໄດ້ໄປຢ້ຽມໄປຢາມນ້ອງ ແວະໄປຢ້ຽມໄປຢາມນ້ອງກ່ອນ. ບອມຕາວ່າຊິໄປຫາປາຕົກປາ ກໍເລີຍເຫັນນ້ອງຢູ່ເຮືອນ ກໍເລີຍແວະມາຢ້ຽມມາຢາມ. ສະບາຍດີເດີສາວແກ້ວ. ສະບາຍດີ. ເຮັດຫຍັງອັນນີ້ນະ? ກິນສົ້ມ. ກິນສົ້ມບໍ່? FC ເວົ້າວ່າສາວແກ້ວນີ້ເລີ່ມແຕ່ງຕົວເລີ່ມງາມຂຶ້ນແລ້ວຕອນນີ້. ໃຜໆກໍຄິດຮອດສາວແກ້ວກັບສາວຮຽນເດ້. ສາວຮຽນຢູ່ໃສຕອນນີ້? ລາວເອົາຜົວເລີຍບໍ່? ຮະ? ເອົາແລ້ວ. ເອົາແລ້ວ. ໂອ້ ລາວຢູ່ບ້ານໃດ? ເອົາບ້ານດຽວກັນ. ບ້ານດຽວກັນ. ແມ່ນແທ້ບໍ່ສາວແກ້ວ? ຫຍອກເດີ. ຫຍອກບໍ່? ໂດຍ. ລາວກໍມາຫຼິ້ນຢູ່ເຮືອນເຈົ້າບໍ່? ແມ່ນ. ຢູ່ໃສລາວນະ? ຢູ່ຫ້ອງນອນ. ແມ່ນ ວ່າລູກນອນ. ໂອ້ ພຸ້ນເດີທຸກຄົນ ສາວຮຽນເພິ່ນກະຊິເອົາລູກເພິ່ນ ເພາະວ່າບອມຕາກະຊິບໍ່ໄດ້ຖ່າຍ ເພາະວ່າມັນມີລູກຊາຍຂອງເພິ່ນຢູ່ນຳທຸກຄົນເອີຍ. ຕອນນີ້ເຈົ້າຊິຕຳສົ້ມ ສົ້ມໝາກອີ່ຫຍັງນີ້? ແຕງນ້ອຍ. ໝາກແຕງນ້ອຍ. ໂດຍ. ເອີ ພາສາມັງກອງເດ້? ກະແດ. ກະແດ ກັບພາສາລາວເດ້ບັດນີ້? ໝາກແຕງນ້ອຍ. ແມ່ນໝາກແຕງນ້ອຍບໍ່? ກໍແມ່ນ. ເອີ ເຈົ້າເຫັນແນ່ນອນໝາກແຕງນ້ອຍເລີຍ ເຈົ້າເວົ້າເນາະ. ໂດຍ. ເອີ ແບບພາສາມັງກອງກະແດ ແບບພາສາລາວໝາກແຕງນ້ອຍເດີທຸກຄົນເອີຍ. ເອົາ ໃຜຢາກກິນກໍມາບ້ານສາວແກ້ວຄົນງາມເດີທຸກຄົນ ເພິ່ນກໍຊິໄດ້ຕຳໃຫ້ກິນມື້ນີ້. ສະແດງວ່າບອມຕາມາມື້ນີ້ໝານເລີຍເນາະ. ໂດຍ. ບໍ່ໄດ້ໝານປາ ໝານໄດ້ກິນໝາກແຕງອີກເດີທຸກຄົນ. ຝົນຕົກບໍ່ບ້ານນີ້ ບ້ານເຈົ້າ? ບໍ່. ຝົນບໍ່ໄດ້ຕົກ. ອັນນີ້ດິບ ອັນນີ້ກິນໄດ້ບໍ່? ກິນໄດ້ຢູ່. ບໍ່ຮູ້ວ່າມາມື້ນີ້ ຄັນຮູ້ຊິແຕ່ງຕົວ. ໃຜ? ເຈົ້າຫວາ? ໂດຍ ໂດຍ. ແຕ່ງຕົວສ່ຳນີ້ກໍງາມແລ້ວ. ເອົາໝໍ້ໜຶ່ງ ແລ້ວກໍຖ້າໝໍ້ໜຶ່ງ. ອີຫຍັງຄືເຈົ້າປ່ຽນຊຸດອີກນະ? ຊຸດມື້ກີ້ນີ້ແຫຼະງາມ. ບໍ່ງາມ. ບໍ່ງາມບໍ່? ໂດຍ. ໂອ້ຍ FC ຫຼາຍໆຄົນຢາກເບິ່ງຊຸດຄືເຈົ້າລ້າງຖ້ວຍມື້ນັ້ນເດ້. ເຂົາຈະເບິ່ງແຮງວ່າ ປ້າ ສາວແກ້ວແຕ່ງໂຕຄືງາມແທ້. ປົກກະຕິນ້ອງບໍ່ໄດ້ແຕ່ງໂຕ ແຕ່ວ່ານ້ອງແຕ່ງໂຕງາມອີ່ຫຼີເດ້ພີ່ນ້ອງ. ຂະໜາດບໍ່ໄດ້ແຕ່ງໂຕກໍຍັງງາມເລີຍ. FC ມັກເບິ່ງຊຸດແບບຊຸດຄືເຈົ້າລ້າງຖ້ວຍມື້ນັ້ນເດ້ ເຂົາມັກເບິ່ງເດ້. ເຂົາວ່າງາມແທ້ ສາວແກ້ວຄົນງາມທຸກຄົນ. ອັນນີ້ນ້ອງເຈົ້າບໍ່? ຫຼານ. ຫຼານເນາະ. ໂດຍ. ເອີ ນຸ່ງເສື້ອແມ່ ກິນເຂົ້າໃຫ້ມາເດນີ້. ຢາກແຕ່ງຢູ່ຊຸດແບບນັ້ນ ແຕ່ວ່າບໍ່ມີ ມີແຕ່ຊຸດດຽວ ຊັກແລ້ວ ມີແຕ່ຊຸດດຽວ. ໂດຍ. ຊັກແລ້ວບໍ່ມີເລີຍ. ໂດຍ. ເອີ ສົມມຸດວ່າຄັນມີ FC ຊື້ໃຫ້ເຈົ້າແຕ່ງບໍ່? ຊຸດແບບນັ້ນບໍ່? ຊຸດເຊັກຊີບໍ່? ແຕ່ງ. ມັກໃສ່ໃນນັ້ນກັນນະເນາະ. ໂດຍ. ໂອ້ ແຕ່ເວລາເຂົ້າເມືອງບໍ່ກ້າ. ບໍ່ກ້າ. ມີແຕ່ຢູ່ບ້ານ. ໂດຍ. ເອີ ເອົາ ທຸກຄົນເລີຍ ມື້ນັ້ນເພິ່ນກໍຊິໄດ້ນຸ່ງຊຸດເຂີນໆເດ້. ເມື່ອໄລເຈີເປີ ເປີລະ ເມຍຍາປະເກ ເປີເຕເຕແກດເກ ເຂົາແມ່ແມ່ຕະຢາຣະນາເກນເວ ປະເກນ ເຢິງອໍຮະ ນະວິນຍາປະເກມັງໄງ. ເບິ່ງ. ໄປວິລິຕີນແລ້ວຫະ ແລ້ວທຳໄມຫະ? ເຮັດກະຂ້າມເດີທະເລ. ໜ້າເຈົ້າລະຂ້າມນ້ຳເຊລະນອງອີກ. ໄປໄດ້ບໍ່ຊ່ວງນີ້ບໍ່? ໄດ້. ໄດ້ເນາະ. ຄັນຝົນຕົກອີກໄປບໍ່ໄດ້ເດ້ ມັນອັນຕະລາຍເດ້. ພໍ່ຂ້ອຍກໍນອນຢູ່ນາເລີຍ. ພໍ່ເຈົ້ານະ? ເໝືອນອັນຕອນຝົນຕົກ ພໍ່ຂ້ອຍກໍຍັງຢູ່ເຮືອນ ແບບວ່າຖ້າເຂົ້າ ເຂົ້າຍັງບໍ່ສຸກເລີຍ ຂ້ອຍໜຶ້ງເຂົ້າ. ເລີຍຝົນຕົກ ນ້ຳສະເລງກະ ໃຫຍ່ ໃຫຍ່ ໄປບໍ່ໄດ້ເນາະ. ໂດຍ. ເກືອບຊິບໍ່ມີໃຜລ້ຽງຄວາຍແລ້ວ. ສັງກະສີຍັງບໍ່ໄດ້ຄືເກົ່າບໍ່ນ້ອງ? ຍັງ. ອໍ ເອົາ ທຸກຄົນເອີຍ ຜູ້ໃດສົງສານເອັນດູນ້ອງກໍຊື້ຊ່ອຍໃຫ້ນ້ອງສັງກະສີນີ້ເດີພີ່ນ້ອງ. ເຮືອນຄົວມັນຊິພັງແລ້ວທຸກຄົນ ນີ້ ເປັນປ່ອງຫຼາຍເລີຍ. ຄັນບ້ານຄົນອື່ນນີ້ເຂົາຢູ່ບໍ່ໄດ້ເດ້ ແຕ່ບ້ານເຮົາເປັນຄອບຄົວຍາກຈົນກໍອາດຈະເປັນຢູ່ເນາະ. ໂດຍ. ເຮືອນເຮົາກໍສ່ຳເຮືອນເຮົາເດີພີ່ນ້ອງ. ນີ້ ອັນນີ້ຄືສຳລັບຂອງທີ່ມັກເດີທຸກຄົນເດີ ໃສ່ຫຼາຍແຊບຫຼາຍເດີ. ບ້ານເຮົາເອີ້ນແປ້ງນົວ ພາສາໄທເອີ້ນຈັກຜົງອີ່ຫຍັງ ຜົງລົດບໍ່? ອາຍິໂນໂມໂຕະ. ອາຍິໂນໂມໂຕະ ອາຍິໂນໂມໂຕະໄດ້ເພິ່ນວ່າເດີທຸກຄົນເດີ. ອາຍິໂນໂມໂຕະນະບ່າວນຳກັນເນາະ. ໂຕຈັກເຫຼົ້າບໍ່? ລະເຈມັນນຳດູ ນຳເຫຼົ້າ. ໃສ່ຫຍັງແດ່? ໃສ່ຂີງບໍ່ ຫຼືໃສ່ແຕ່ແຈ່ວ? ຜັກຕຽມ. ໂດຍ. ໃສ່ໝາກຂາມ. ໂດຍ. ຄັນຊິຂາຍນີ້ເຂົາເຈົ້າຊື້ເດ້ສາວແກ້ວເອີຍ. ນີ້ຄືມື້ນັ້ນບອມຕາໄປຂາຍຢູ່ເມືອງນອງ ບອມຕາໂພສໃນເຟສບຸກ ກະມີຫຼາຍຕົວເມືອງຢາກຊື້ ຮອດສະຫວັນນະເຂດເຂົາຢາກຊື້ນະ. ໝາກແຕງນ້ອຍ. ບ້ານເຂົາບໍ່ມີເດ້ ໝາກແຕງນີ້ເດ້ ຫາຍາກເນາະ. ບ້ານຂ້ອຍປີນີ້ກໍບໍ່ມີຄືກັນເດ້ ແບບໝາກແຕງນີ້ເຮົາບໍ່ໄດ້ປູກເນາະ. ໂດຍ. ມັນເປັນເອງມັນເດີທຸກຄົນເດີ. ສຳລັບເຮົາກິນສົ້ມກິນໝ້ຽງມັນແຊບ. ບໍ່ມີໂຄກບໍ່ເຮືອນເຈົ້າບໍ່? ບໍ່ມີ. ເວລາຕຳອີ່ຫຍັງກໍຕ້ອງຕຳໃນໝໍ້ນີ້. ມີແຕ່ອັນດຽວ. ອັນດຽວ ເຂົາເອົາໄປແລ້ວ. ໂດຍ. ເຂົາປະຢູ່ນາແລ້ວທຸກຄົນເອີຍ. ຄັນຈະຕຳແຈ່ວຕຳໝາກເຜັດເຮັດກິນ ຕ້ອງເອົາໝໍ້ມາຕຳເລີຍທຸກຄົນ. ງ່າຍໆ ຕຳສົ້ມແບບນີ້ ມັນບໍ່ຄືຕຳສົ້ມໝາກຫຸ່ງເລີຍທຸກຄົນເອີຍ. ແລ້ວກໍຫອກ. ວ່າຜູ້ໃດຢາກກິນໝາກແຕງນ້ອຍກໍມາບ້ານສາວແກ້ວເດີທຸກຄົນ. ສາວແກ້ວບໍ່ແມ່ນນ້ອຍເດ້ ໃຫຍ່ແລ້ວເດ້. ເວລານ້ອງເອົາຜົວກໍຄືເອົາປີດຽວກັນບໍ່ ຫຼືວ່າຈັ່ງໃດ? ຫ່າງປີ? ຫ່າງປີ. ຫ່າງປີ. ປີດຽວກັນກໍບໍ່ໄດ້. ບໍ່ໄດ້ເນາະ. ໂດຍ. ແຕ່ເວລານ້ອງເລີກກັບຜົວກໍຄືປີດຽວກັນເລີຍ? ບໍ່ ລາວມາກ່ອນ. ລາວມາກ່ອນ. ໂດຍ. ເຈົ້າມາຕາມຫຼັງ. ໂດຍ. ໃຄໄດ້ລາວມາກ່ອນກໍຄືເຂົາເຈົ້າຍັງສົ່ງອີກເດ້ ຄ່າສິນສອດ 4 ລ້ານ ເຂົາເອົາ 6 ລ້ານ ລາວເວົ້ານະ. ເຈົ້າໄດ້ບໍ່ໄດ້ຫຍັງເລີຍ? ບໍ່ໄດ້. ໄກ່ໂຕໜຶ່ງກໍບໍ່ໄດ້ບໍ່? ໂອ້ ທຸກຄົນເອີຍ ສະແດງວ່າສາວຮຽນນີ້ກຳໄລຢູ່ເນາະ. ແມ່ນ. ໄດ້ເງິນ 4 ລ້ານ ຄ່າສິນສອດເຂົາເຈົ້າທວງຄືນທຸກຄົນ ຕອນເຂົາເຈົ້າກັບໄປເຮັດຄວາມ ເພາະວ່ານ້ອງກໍຊິໄດ້ຢູ່ນຳກັນບໍ່ໄດ້ ຕັ້ງແຕ່ນ້ອງເອົາຜົວກໍບໍ່ເຂົ້າໃຈກັນເນາະ. ແມ່ນ. ສ່ວນສາວແກ້ວຄືກັນທຸກຄົນ ເອົາຜົວກໍບໍ່ເຂົ້າໃຈກັນ ຜົວບໍ່ຮັກບໍ່ແພງ ຜົວໄປປະ ຕົວະວ່າໄປຫາເງິນ ສຸດທ້າຍໄປຈີບຜູ້ສາວໄປທາງພຸ້ນ ໂທຫາກໍບໍ່ຕິດ ຕິດຕໍ່ກໍບໍ່ໄດ້. ເຈົ້າກໍເຮັດວຽກເຮັດງານຜູ້ດຽວຢູ່ເຮືອນເນາະ. ແມ່ນ. ເຮືອນຜົວເກົ່າເຈົ້າປະມານສ່ຳນີ້ບໍ່ ຫຼືວ່າທຸກກວ່ານີ້? ທຸກກວ່ານີ້. ທຸກກວ່ານີ້ອີກ. ແມ່ນ. ເຮືອນຊິນອນກໍບໍ່ມີ. ແມ່ນ. ເຈົ້າ ແລ້ວເຈົ້າເຮັດແນວໃດເວລາເຈົ້ານອນກັບຜົວ ເວລາເຈົ້າເອົາຜົວແລ້ວ? ແບບເຂົາເຮັດໃຫ້ຈຸຂ້ອຍນອນແບບນີ້ແຫຼະ. ຫ້ອງນອນແບບນີ້ແຫຼະ ເຂົາເຮັດໃຫ້ນະ. ໂອ້ ລຳບາກເນາະ. ແມ່ນ. ຄັນອາກາດໜາວກໍໜາວແຮງເດ້. ຄັນອາກາດ ຜ້າຫົ່ມກໍຂ້ອຍເອົາມາແຕ່ເຮືອນຂ້ອຍ. ເອົາມາແຕ່ເຮືອນນີ້ຜ້າຫົ່ມນະ. ໂດຍ. ອໍ ແລ້ວກໍຊານ. ຊານແດ່. ໂດຍ. ຊານ ຊາດ ຊາດ. ໂອ້ ຊາດ. ເວລາເລີກກັນແລ້ວກໍຄືເຈົ້າກັບຜ້າຫົ່ມກໍບໍ່ໄດ້ ບໍ່ໄດ້ເອົາຄືນບໍ່ ຫຼືວ່າ ເອົາຄືນແຫຼະ ແບບຂອງຂ້ອຍເດ້. ເອີ ຈະເອົາຄືນມາພີ້. ໂດຍ ໃຫຍ່ໄປໃຫຍ່ມາແລ້ວເນາະ. ແມ່ນ. ສະແດງວ່າເຮືອນຜົວເຈົ້ານີ້ ຜ້າຫົ່ມຜືນໜຶ່ງກໍບໍ່ມີບໍ່? ບໍ່ມີ. ເອີ ແລ້ວກໍໃຫ້ພໍ່ແມ່ລາວນອນໄດ້ ຄືບໍ່ມີຜ້າຫົ່ມນະ? ແບບມີແຕ່ ໂຕໜຶ່ງ. ແມ່ນ. ມີແຕ່ຄອບຄົວເຂົາ. ຄັນຂ້ອຍບໍ່ໄດ້ເອົາມາແຕ່ເຮືອນຂ້ອຍກໍບໍ່ມີ. ບໍ່ມີເນາະ. ຊິຊື້ໃໝ່ກໍບໍ່ມີເງິນ. ເອີ ແຕ່ລະມື້ແຕ່ວັນໄດ້ກິນອາຫານຫຍັງ ຢູ່ໃນເຮືອນຜົວນະ? ໜໍ່ໄມ້ ແກງໜໍ່ໄມ້ຕະຫຼອດ. ແກງໜໍ່ໄມ້ຕະຫຼອດ ບໍ່ມີເຂົ້າ. ແມ່ນ ແບບວ່າ ຄັນເວລາກິນເຂົ້າມີແຕ່ແມ່ຍ່າໄປຮັບຈ້າງ. ໂອ້ ຮັບຈ້າງ ແລ້ວກໍຊື້ເຂົ້າເປັນໂລ. ອໍ ແບບວ່າຂ້ອຍກໍເຮັດວຽກໃນເຮືອນ ລາວໄປຮັບຈ້າງ. ຄັນຂ້ອຍກໍໄປຮັບຈ້າງຄືກັນ ກໍວຽກໃນເຮືອນກໍບໍ່ແລ້ວ. ເອີ ເຂົ້າກິນກໍບໍ່ມີເດ້. ໂດຍ ໃຫ້ໃຜຫິວເຂົ້າຫິວນ້ຳທຸກຄົນເລີຍ. ອັນນີ້ນ້ອງກໍຊິໄດ້ເລົ່າແບບສາເຫດຕອນນ້ອງເອົາຜົວເດ້ທຸກຄົນ. ເຮືອນຜົວຂອງນ້ອງກໍທຸກອີ່ຫຼີຫຼໍກວ່າເຮືອນຂອງນ້ອງອີກທຸກຄົນ ແຕ່ນ້ອງກໍຍັງຢູ່ໄດ້ ແຕ່ສຸດທ້າຍຄວາມຮັກມັນພັງໄປທຸກຄົນເດ້. ນ້ອງກໍເລີຍກັບຄືນມາເຮືອນອີ່ພໍ່ອີ່ແມ່ຄືເກົ່າ ໃຊ້ຊີວິດກັບອີ່ພໍ່ອີ່ແມ່ຄືເກົ່າ. ເຮັດຈັ່ງໃດເນາະ ເຮົາເອົາຜົວວາສະໜາເຮົາບໍ່ເຖິງເດ້. ເຈົ້າກໍຮັກອີ່ຫຼີຫຼໍເດ້ຜົວເດ້ ຄືຜົວຂີ້ຕົວະອີກ. ແສດງວ່າເຈົ້າຍ້າຍແຕ່ພຸ້ນແລ້ວ ກໍຄືຈະມາເກີດລູກຢູ່ນີ້. ແມ່ນ. ເອີ ເອົາ ຈື່ໄວ້ເດີ ມື້ໜ້າຄັນເອົາຜູ້ບ່າວກໍຄືມີຜູ້ບ່າວຮັກເຮົາທີ່ຈິງໃຈເດ້. ໂດຍ. ຄັນຜູ້ບ່າວທີ່ບໍ່ຈິງໃຈກັບເຮົາ ມີແຕ່ເຮົາຈິງໃຈກັບເຂົາ ມັນບໍ່ໄດ້. ຕອນເກົ່າໆ ຄືເຈົ້າເອົາຜົວ ມີແຕ່ເຈົ້າຜູ້ດຽວຈິງໃຈນະ ທຸ່ມເທເຂົາອີກບໍ່? ທຸ່ມເທ. ສະແດງວ່າຜົວເກົ່າເຈົ້ານັ້ນ ຕອນເຈົ້າເປັນແຟນກັນນີ້ ລາວບໍ່ໃຫ້ເງິນຈັກກີບເລີຍບໍ່? ບໍ່. ເອີ. ລາວຢາກສູບຢາ ສູບ ແລ້ວກໍຂໍເງິນນຳຂ້ອຍ. ເອີ ຢາຫຍັງ? ຢາສູບຊື້ໃນຮ້ານນີ້? ແມ່ນ. ເອີ. ຂໍເງິນ ຂ້ອຍກໍຊື້ໃຫ້. ຊື້ໃຫ້ອີກ? ໂດຍ. ໂອ້. ບັດໂທລະສັບລາວບໍ່ມີ ຂ້ອຍກໍເຕີມໃຫ້. ເຕີມໃຫ້ອີກທຸກຄົນເອີຍ. ແລ້ວກໍມີ FC ຄົນໜຶ່ງຖາມວ່າ ສາວແກ້ວນີ້ ເຮືອນຂ້ອຍບໍ່ມີນາ ມີແຕ່ຂ້ອຍປູກສວນທຸລຽນ ສາວແກ້ວຮັບໄດ້ບໍ່? ເພິ່ນຖາມ. ຮັບໄດ້. ຮັບໄດ້ເນາະ. ໂດຍ. ສຳບາຍ ເຈົ້າບໍ່ໄດ້ໄຖນາເດ້. ແບບຢູ່ເຮືອນຜົວເກົ່າຂ້ອຍກໍບໍ່ມີນາ. ບໍ່ມີນາ. ໂດຍ. ເອີ. ມີແຕ່ສວນມັນ. ໂອ້ ໂດຍ. ເອົາ ພີ່ນ້ອງເອີຍ ນ້ອງກໍຄືຂັບລົດໄດ້ ເຮັດໄດ້ທຸກຢ່າງເດ້. ເກັ່ງໆ ສາວແກ້ວເປັນຄົນໄຖນາດຳນາ. ຖ້າຜູ້ໃດມັກເພິ່ນມີນານີ້ກໍຄືນ້ອງບໍ່ໄດ້ຢ້ານເລີຍ. ຖ້າຜົວຂັບບໍ່ເປັນ ເພິ່ນກໍຊິໄດ້ຂັບແທນເດີທຸກຄົນ. ນ້ອງຄົນນີ້ຂະຫຍັນຫຼາຍເລີຍ ສູ້ຊີວິດຫຼັງຈາກເລີກກັບແຟນທຸກຄົນ. ນ້ອງຮຽນຮູ້ວິທີຫຼາຍໆວິທີເລີຍທຸກຄົນ. ອັນນີ້ຄືຫຼານນ້ອງນີ້ເນາະ? ໂດຍ. ເອີ ຫຼານກໍຊິເປັນສາວແລ້ວ. ຫ້ອງນອນຫຼານ ຫຼືວ່າຫ້ອງນອນເຈົ້າຢູ່ນີ້? ຫ້ອງນອນຫຼານ. ຫ້ອງນອນຫຼານ. ເຈົ້ານອນຢູ່ພຸ້ນ? ຄັນຝົນບໍ່ໄດ້ຕົກກໍນອນຢູ່ນີ້. ນອນຢູ່ນີ້? ໂດຍ. ຫ້ອງນອນເຈົ້າເລີຍນີ້ນະ? ແມ່ນ. ປ້າ ຫ້ອງນອນສາວແກ້ວເບິ່ງທຸກຄົນເດ້. ທາງນີ້ຄັນໂຈນຂຶ້ນ ໂຈນກໍດຶງໂລດແຫຼະ. ເອີ ເປັນປ່ອງຫຼາຍເລີຍ. ຊິນອນແນວໃດຄັນຝົນຕົກນີ້ເນາະ ສາວແກ້ວເນາະ? ຢືນເອົາຊື່ໆບໍ່? ກໍນອນບໍ່ໄດ້. ເບິ່ງທຸກຄົນ ສັງກະສີບໍ່ມີເລີຍເຮືອນນ້ອງທຸກຄົນເອີຍ. ເອີ ເຮັດຈັ່ງໃດເນາະ? ໂດຍ. ຖ້າມີເງິນມີຄຳ ນ້ອງກໍຊິໄດ້ມຸງຫຼັງຄາເຮືອນຄົວ. ໂດຍ. ເອົາ ດຽວນີ້ກໍນອນຢູ່ນີ້ອີກ. ເອີ ຄັນຝົນຕົກກໍແຫ້ງມານອນຢູ່ນີ້ ຍ້າຍຢູ່ນີ້ອີກ. ແມ່ນ. ເອົາ ພີ່ນ້ອງ ນ້ອງເປັນສາວຮອບສອງ ບໍ່ມີຄົນດູແລ ຄືແບບນີ້ລະທຸກຄົນ ດຳລົງຊີວິດ. ອີຫຍັງ ສາວຮຽນຫົວຕະຫຼອດເລີຍ. ປ້າ ສະແດງວ່າຊຸດເຈົ້າມີແຕ່ສ່ຳນີ້ບໍ່ ສາວແກ້ວ? ແມ່ນ. ເອີ ເອົາ ພີ່ນ້ອງ ຜູ້ໃດໃຈດີກໍຊື້ໃຫ້ນ້ອງຊຸດແບບນຸ່ງເຂີນໆ ນ້ອງກໍຊິຢາກໃສ່ຄືກັນເດ້ທຸກຄົນເດ້. ຂະໜາດນ້ອງບໍ່ໄດ້ທາກະແປ້ງ ບໍ່ໄດ້ທາອີ່ຫຍັງຕ່າງໆ ບໍ່ໄດ້ທາຜິວກໍຍັງງາມຍັງສວຍເລີຍທຸກຄົນ ແບບທຳມະຊາດເດ້. ມັກຢາກຕິ ສ່ວນສາວຮຽນເພິ່ນພຸ້ນທຸກຄົນເອີຍ ສາວຮຽນເຫັນບໍ່? ເພິ່ນກຳລັງຄາວຽກຫຼາຍ. ມື້ນີ້ເຮົາກໍຊິໄດ້ມາຫຼິ້ນມາແອ່ນຢູ່ເຮືອນສາວແກ້ວຄືເກົ່າເດ້. ບ່າວຕາກໍຊິໄດ້ອອກຈາກເກັງເລນໄປຫາປາທຸກຄົນເດ້. ດົນແລ້ວບໍ່ໄດ້ກິນປາ. ມື້ນັ້ນເຈົ້າເຮັດສົ້ມແຊບເນາະ ເຈົ້າເຮັດໃຫ້ຂ້ອຍກິນນະ ແຊບເດ້ສາວແກ້ວເອີຍ. ປາຫຍັງ? ປາລັງ ປາຫຍັງເຂົາເອີ້ນນະ? ພາສາລາວເທິງ ກະຍຽນ. ກະຍຽນ. ປາຍຽດຊະ ເອີ້ນປາຍຽດເລີຍ. ປາ ຫຼານຂອງເພິ່ນບໍ່ມີອາຫານກິນ. ກິນຫຍັງເຮີ້ຍ? ໄວໆ. ເອີ ເພິ່ນວ່າກິນຍຳໆ ໝີ່ໆ ທຸກຄົນ. ແບບເຮົາເຂດຊົນນະບົດຄືແບບນີ້ລະພີ່ນ້ອງ. ຈອດເອີຍ ເລີຍ ມື້ນັ້ນກໍຄືອ້າຍເຈົ້າມາແຕ່ໄຮ່ແຕ່ນາ ອ້າຍເຈົ້າຖາມວ່າ ຢູ່ໃສສົ້ມປາ ເຮົາຄືບໍ່ເຫັນແລ້ວສາມອັນ. ບໍ່ ອ້າຍກໍຈະໃຫ້ຈັກມັດ ເພາະວ່າສາມ ຄືບໍ່ໃຫ້ສີ່. ເຈົ້າເຮັດຫຼາຍຈັກມັດມື້ນັ້ນນະ? 20 ມັດ. ໂດຍ ມັດບໍ່ ເຂົາຈິກ ອັນນັ້ນເຂົາເຈົ້າກິນບໍ່? ເບິດແລ້ວ ເບິດເນາະ. ໂດຍ ໂອ້ ມັນແຊບເດ້ ເຈົ້າເຮັດເດ້. ເວລາກິນ ເຮົາກິນດິບເລີຍບໍ່? ຄັນວ່າເຂົາມັກດິບ ເຂົາກໍກິນດິບ. ຄືຂ້ອຍນະ ມັກກິນສຸກ. ຂ້ອຍກິນດິບເລີຍມື້ນັ້ນຂ້ອຍ. ອ້າຍຂ້ອຍກໍກິນດິບຄືກັນ. ເອົາ ພີ່ນ້ອງ ປາອາຍຽດເດ້ ຈັກປາອີ່ຫຍັງ ພາສາລາວເອີ້ນ ບ້ານເຮົາເອີ້ນປາອາຍຽດ. ຄືສົ້ມທີ່ສາວແກ້ວຝາກບອມຕາມື້ເຮືອນມື້ຊານມື້ນັ້ນທຸກຄົນ. ບອມຕາກໍຊິໄດ້ຖ່າຍອັບເດດວິຖີຊີວິດນ້ອງ ຕອນບອມຕາມອບເງິນໃຫ້ຜູ້ໃຫຍ່ໃຈດີມາຝາກນ້ອງ ບອມຕາກໍຍັງບໍ່ທັນຕັດຕໍ່ທຸກຄົນເດ້. ບອມຕາກໍເລີຍຖ່າຍຕັດຄລິບຕອນນ້ອງລ້າງຖ້ວຍລ້າງຈານ ອັບເດດວິຖີຊີວິດນ້ອງມື້ນັ້ນທຸກຄົນ. ກໍເລີຍບອມຕາກໍຊິໄດ້ແບບປ່ອຍຄລິບຕົວນັ້ນກ່ອນພີ່ນ້ອງ. ບອມຕາກໍຖ່າຍຫຼາຍໆຄລິບນ້ອງທຸກຄົນ ອັບເດດວິຖີຊີວິດນ້ອງໜ່ອຍ. ເຫັນນ້ອງກໍສົງສານນ້ອງ ເຫັນນ້ອງເປັນຄົນສູ້ຊີວິດແດ່ ຫາເງິນຫາຄຳມັນກໍບໍ່ຄ່ອຍເກັ່ງ. ແລ້ວກໍມີ FC ຄົນໜຶ່ງເວົ້າວ່າຢາກຊື້ໃຫ້ເຈົ້າສັງກະສີ ຄືງຽບເລີຍເນາະ. ລາວຖາມວ່າ ບອມຕາ ເຈົ້າຊື້ໃຫ້ສາວແກ້ວສັງກະສີໄດ້ບໍ່ ສະພານໃຫ້? ຂ້ອຍວ່າໄດ້ ສຸດທ້າຍຄືງຽບເລີຍ ບໍ່ໄດ້ຕິດຕໍ່ຫາຂ້ອຍເລີຍ. ໂອ້ ພີ່ນ້ອງ ຖ້າຜູ້ໃຫຍ່ໃຈດີຢາກໃຫ້ບອມຕາໄປສະພານບຸນໃຫ້ ບອມຕາກໍຈັດໃຫ້ເລີຍທຸກຄົນເອີຍ. ບອມຕາແບບ ຖ້າເຂົາເຈົ້າຝາກເຄື່ອງຂອງອີ່ຫຍັງຕ່າງໆ ບອມຕາກໍຕ້ອງມາຮອດຈອດເຖິງໃຫ້ໄວໆເລັວໆເລີຍທຸກຄົນ. ຖ້າເຮັດໄປດົນໆກະຢູ່ບໍ່ມ່ວນ ຢ້ານເສຍເຄື່ອງເຂົາທຸກຄົນເດ້. ເຂົາວ່າວັນທີ 20 ວັນທີ 20 ບໍ່? ໂດຍ. ຍັງສີ່ມື້ເນາະ. ດຽວນີ້ວັນທີ 16 16 ແລ້ວ ຍັງສີ່ ຍັງສີ່ມື້. ເອົາ ຖ້າມີຜູ້ໃຫຍ່ໃຈດີສົງສານນ້ອງກະ ສາວແກ້ວກໍຊິໄດ້ປ່ຽນຫຼັງຄາເຮືອນໃໝ່ເລີຍເດ້ທຸກຄົນ. ໂອ້ ບໍ່ມີສັນຍານເນາະ ບ້ານເຈົ້າເນາະ ເບິ່ງນີ້. ແມ່ນ. ໂອ້ ທັກຫາໃຜບໍ່ໄດ້ເລີຍທຸກຄົນ. ແບບຫຼາຍໆຄົນທັກຫາ ເຂົາວ່າ ໂອ້ ຂີ້ຄຸຍອີ່ຫຼີ. ບໍ່ແມ່ນວ່າຂ້ອຍຂີ້ຄຸຍເດີຊ່ວງນີ້. ບໍ່ມີສັນຍານເດີທຸກຄົນ. ສັນຍານກໍບໍ່ມີ. ບໍ່ມີເດີພີ່ນ້ອງ. ເບິ່ງບອມຕາສົ່ງສາວໂທແຊັດມານີ້. ສາວໂທມີວຽກກັບບອມຕາ ສົ່ງບໍ່ໄດ້ເລີຍ ກຳລັງສົ່ງຕະຫຼອດເລີຍ. ມື້ວານນີ້ກໍໄຟດັບ. ໄຟດັບໝົດມື້ບໍ່? ໂດຍ. ຢູ່ນີ້ກໍ ມັນແປກເນາະ ຄັນໃນໜ້າຝົນເນາະ. ແມ່ນ. ໄຟຟ້າດັບຕະຫຼອດເລີຍທຸກຄົນເລີຍ. ສົ່ງອີ່ຫຍັງກໍບໍ່ໄດ້ ຕິດຕໍ່ຫຍັງກໍບໍ່ໄດ້ເດີພີ່ນ້ອງ ຊ່ວງນີ້ທຸກຄົນ. ຄັນໃນໜ້າຝົນບ້ານເຮົາກໍຄືເຮົາກໍເປັນຄົນບ້ານນອກເນາະ. ໂດຍ. ຄັນນ້ຳຖ້ວມກໍຄືໄຟຟ້າມັນກໍຊິດັບທຸກຄົນ. ມາມື້ນີ້ກໍບໍ່ໄດ້ກິນເຂົ້າກິນນ້ຳ ບໍ່ໄດ້ກິນເຂົ້າກິນນ້ຳກໍຍັງງາມເລີຍທຸກຄົນ. ຫຼາຍໆຄົນກໍຢາກເບິ່ງແບບເຈົ້າແຕ່ງຕົວຊຸດແບບນີ້ເດ້ ເຂົາວ່າມັກຫຼາຍເລີຍ. ຢາກຢູ່ ແຕ່ວ່າເວລາຢູ່ກາງເວັນກໍມ່ວນ ແບບຂ້ອຍນະບໍ່ມັກອົບຜິວນະ. ມັກບໍ່ຢູ່ເຢັນໆເນາະ. ໂດຍ. ແຕ່ວ່າມີແຕ່ຊຸດດຽວ. ຄັນເອົາຜົວກໍນຸ່ງຊຸດແບບນີ້ແຫຼະ. ເປັນຜົວມາ ມາເລີຍອ້າຍ ມາເລີຍອ້າຍ ຍັງຈອດໄດ້ບໍ່? ເອີຍ ຫຍອກນ້ອງສາວເພິ່ນແດ່ທຸກຄົນ. ຄັນບໍ່ໄດ້ຫຍອກບໍ່ໄດ້ຫົວເດ້ພີ່ນ້ອງ. ຄັນບໍ່ເອົາຜົວກໍບໍ່ມີຄົນຮັກຄົນແພງ ເພາະວ່ານ້ອງສະໄຕຂອງນ້ອງມັກນຸ່ງຊົງເຂີນໆແບບນີ້. ຖ້າມີຜູ້ໃດໃຈດີກໍຊື້ໃຫ້ນ້ອງແດ່ ຊື້ມາຝັ່ງໄທເນາະ. ໂດຍ. ໄປທຸກຄົນ ສອງສາວພາບຸນຕາໄປເອົາໝາກແຕງທຸກຄົນເດ້ ໝາກແຕງນ້ອຍ. ສາວແກ້ວວ່າໝາກແຕງຫຼາຍ. ອັນນີ້ຄືໃຜໆກໍຊິໄດ້ອຸ້ມລູກນ້ອຍເດ້ທຸກຄົນເດ້. ຜູ້ໃດເອົານ້ອງໆສອງຄົນນີ້ກຳໄລ ເປັນຝໍເລີຍເດ້. ໄປໃສ? ໄປເອົາຄຸອີກ. ໄປເອົາຫຍັງ? ສະເລຫຍັງ ສະເລນະ? ໝາກສາລີ ໝາກສາລີ. ໂອ້ ຄືວ່າສາລີ. ເອົາໝາກສາລີ. ອັນນີ້ສວນມັນເຈົ້າບໍ່ ສາວແກ້ວ? ປ້າ ສວນມັນກະຮົກຂະໜາດເລີຍທຸກຄົນເອີຍ. ເພາະວ່າໝາກແຕງເຂົາເຈົ້າບໍ່ໄດ້ປູກບໍ່ນີ້ບໍ່? ມັນເປັນເອງມັນບໍ່? ແມ່ນ. ປ້າ ໂຄຫຼາຍແທ້. ອັນນີ້ແຫຼະ ເຈົ້າຊິລົງປະຊິຍາດເອົາດິນນະ. ບໍ່ ດິນຢູ່ພຸ້ນ. ມີແຕ່ດິນເຈົ້າໝົດບໍ່? ແຕ່ພີ້ຮອດພຸ້ນ. ແມ່ນ. ໂອ້ ກວ້າງຂະໜາດນັ້ນ. ແຕ່ວ່າບ່ອນນີ້ດິນເຂົາ ດິນເຂົາອີກ. ໄປທຸກຄົນ ໄປເອົາໝາກແຕງກັບນ້ອງສາວແກ້ວກ່ອນ. ມື້ນີ້ໄປກັບສາວຮຽນ ສາວຮຽນກຳລັງຊິໄປເອົາຄຸ ນ້ອງວ່າຢາກກິນໝາກແຕງກໍມາເອົາຢູ່ສວນຂ້ອຍເດີ. ເກເຈີຍັງຕະບັດນີ້ບໍ່? ເຈີມັນເຈີ ມັນຕະມັນເຈີນີ້ກີເລີຍ. ໂອ້ ມັນສຸກເລີຍເນາະ. ທຸກຄົນເບິ່ງໝາກແຕງນີ້ພີ່ນ້ອງເອີຍ ເກັບແປັບດຽວມັນກໍໄດ້ຫຼາຍເລີຍເດ້ ຢູ່ສວນຂອງສາວແກ້ວ. ວັນນີ້ສາວແກ້ວກັບສາວຮຽນກໍຊິພາບອມຕາໄປເກັບໝາກແຕງ ມີຂອງຝາກຂອງຕ້ອນຕະຫຼອດເລີຍ. ອັນນີ້ຜັກເນົ່າເດ້ນີ້ເນາະ. ປ້າ ເປັນຕາສະອອນຜັກເນົ່າ. ໃຜໆກໍຊິໄດ້ອຸ້ມລູກນ້ອຍເບິດເນາະ ສອງຄົນ. ຜູ້ໃດໃຈດີກໍມາລ້ຽງຊ່ອຍນີ້ເດີ. ສົງສານນ້ອງໆເລີຍທຸກຄົນເອີຍ. ນ້ອງໆກະມີລູກ ແຕ່ລູກບໍ່ມີພໍ່ເບິດສອງຄົນ. ຮ້ອນ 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 ຮ້ອນແທ້ຮ້ອນວ່າເລີຍ.